ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີແບງແສນຊິມາຮັບວຽກກ່ຽວກັບທີ່ວ່າໂຊເຟີເນາະ, ໂຊເຟີຂໍຝາກຕໍ່ກັບເອັຟຊີເນາະ, ຕາມຄຳຂໍຂອງລູກຄ້າເນາະ. ອັນນີ້ລູກຄ້າທາງຝັ່ງລາວສັ່ງເນາະ, ອັນນີ້ທ່ານຊຽງຂວັນເນາະ, ອັນນີ້ທ່ານໄຊສົມບູນເນາະ. ຂ້າພະເຈົ້າປະກອບຕາມ ຫຼືວ່າສ້າງຕາມທີ່ວ່າແບບນັ້ນເນາະ, ລູກຄ້າມາແບບໃດ ຂ້າພະເຈົ້າປະກອບແບບນັ້ນເນາະ. ສຳລັບປຶກອັດໂຫຼດນີ້ເນາະ ຈະເປັນທີ່ວ່າ AEMC ເນາະ, ຕົວນີ້ອອກມາໃໝ່ລ່າສຸດປີ 2025 ເນາະ, ລ່າສຸດເລີຍເນາະ 2025 ເຂົ້າໃສ່ກ່ອນແທ້ 100% ເນາະ. ເບີຈັດສີຫຍັງຕ່າງໆນີ້ເນາະ, ເຫັນບໍ່? ໃຫ້ເບີສີຫຍັງຕ່າງໆນີ້ເນາະ, AEMC ທີ່ຂ້າພະເຈົ້າຜະລິດອອກມານີ້ເນາະ, ເຫັນບໍ່? ຈະດັນເລື່ອງແບບນີ້ເລີຍນະ. ງານໃສ່ກ່ອນແທ້ 100% ເນາະ, ງານໃສ່ກ່ອນນີ້ເບີຈັບທີ່ວ່ານະ ສີຫຍັງຕ່າງໆໄດ້ໝົດເນາະ. ຫຼັງຈາກທີ່ວ່າສີແລ້ວເນາະ ໃຫ້ມາເບິ່ງອັນນັ້ນ ບໍ່ກິດໝື່ນ ບໍ່ກິດຢາບຕົວນີ້ເນາະ, ແບບນີ້ເລີຍນະ. ເຫັນບໍ່? ລໍຊໍຄໍນີ້ ລໍຊໍກາຍເນາະ, ຈະແນມແບບນີ້ເລີຍເນາະ. ອັນນີ້ຈະເປັນ AEMC ເນາະ. ຜູ້ໃດຢາກຮູ້ລາຍລະອຽດຊັດເຈນ ສາມາດທັກຫາເບີໂທຕາມໜ້າຈໍນີ້ໄດ້ເນາະ, 91836709 ເນາະ, ເບີໂທຕາມນີ້ເລີຍເນາະ, 91836709 ເນາະ, ເບີໂທແລະເບີແອັດແມ່ນເບີດຽວກັນເນາະ. ຫຼືວ່າຢູ່ໃຕ້ຄລິບນີ້ມັນຈະມີຊ່ອງທາງການຕິດຕໍ່ ບໍ່ວ່າຈະເປັນເຟສບຸກ ແຟນເພຈ ອີ່ຫຍັງຕ່າງໆນະ, ມັນຈະມີລິງເຂົ້າເນາະ ຢູ່ໃຕ້ຄລິບວິດີໂອນີ້ເນາະ. ສຳລັບເບີແອັດກໍຕາມນີ້ແຫຼະເນາະ, 91836709 ເນາະ, ເບີໂທແລະເບີແອັດເນາະ. AEMC ເນາະ ຈະດັນເລື່ອງແບບນີ້ເລີຍນະ ເຫັນບໍ່? ສຳລັບທີ່ວ່າປຶກອັດໂຫຼດ MC ເນາະ, ອັນນີ້ບໍ່ຄາຈາກກ້ອງນີ້ຈະເປັນ 11 ມິນເນາະ. ປະມານນີ້ເລີຍເນາະ. ທ້າຍນີ້ຈະເປັນຮູບຮ່າງຕົວ L ເນາະ, ຮູບຮ່າງຕົວ L ນີ້ມັນຈະດີກວ່າຕົວ R ເນາະ, ແຕ່ວ່າຂໍ້ເສຍຂອງມັນໃນລຸ້ນນີ້ທີ່ວ່າມັນຈະ ອັນນ່າ ບໍ່ສາມາດໂທເຂົ້າໂທອອກໄດ້ເນາະ. ເພາະສະນັ້ນລູກຄ້າທ່ານໃດທີ່ວ່າຢາກໄດ້ຍາວ ຫຼືວ່າສັ້ນນີ້ ໃຫ້ ອັນນ່າ ເວລາຈັບກ້ອງນີ້ໃຫ້ໃຫຍ່ເນາະ, ຂາກ້ອງນີ້ເນາະ, ໃຫ້ລະດັບພໍດີພໍດີເນາະ. ສຳລັບປຶກອັດໂຫຼດມາດຕະຖານໃນປັດຈຸບັນນີ້ນີ້ ປ່ຽນຮູບຮ່າງຕົວ L ໝົດເລີຍເນາະ, ຈະບໍ່ຄືລຸ້ນເກົ່າເລີຍເນາະ. ຮູບຮ່າງຕົວ L ຂໍ້ດີມັນນີ້ ໜຶ່ງນີ້ມັນຈະແໜ້ນກວ່າ, ມັນຈະຄຸນນະພາບສູງກວ່າເນາະ, ແລ້ວມັນຈະເບົາກວ່າຕົວຮູບຮ່າງຕົວ R ເນາະ. ປະມານນີ້ເນາະ ຂໍ້ດີຂອງມັນນີ້ເນາະ. ສ່ວນຂໍ້ເສຍຂອງມັນນີ້ບໍ່ສາມາດຊຸກເຂົ້າຊຸກອອກໄດ້ເນາະ. ເວລາມາທັນໃສ່ບ່າໄຫວ່ນີ້ ອີ່ຫຍັງຕ່າງໆນີ້ເນາະ, ບ່າໄຫຼ່ ຫຼືວ່າບ່າໄຫວ່ອີ່ຫຍັງຕ່າງໆນີ້ເນາະ, ມາທັນໃສ່ບ່ານີ້ ຕົວນີ້ມັນຈະແໜ້ນກວ່າເນາະ, ມັນຈະຢູ່ກວ່າເນາະ, ປະມານນີ້ເນາະ. ສຳລັບ AEMC ເນາະ ອອກມາໃໝ່ລ່າສຸດປີ 2025 ເນາະ. ຂ້າພະເຈົ້າແບບນີ້ກໍແຍກຂາຍຄືກັນເນາະ, ລູກຄ້າທ່ານໃດສົນໃຈສາມາດທັກຫາໄດ້ເນາະ. ສຳລັບ ລໍຊໍຄອນ ລໍຊໍປຽໂນນີ້ ຂ້າພະເຈົ້າຮັບປະກັນໃຫ້ 1 ປີເຕັມເນາະ. ຖ້າກໍລະນີມີບັນຫາຫຍັງພາຍໃນ 1 ປີນີ້ ສາມາດປ່ຽນຄືນໄດ້ 100% ເນາະ, ຮ້ານຂອງຂ້າພະເຈົ້ານີ້ນະ. ສຳລັບຟຣີນີ້ເນາະ ຂ້າພະເຈົ້າຮັບປະກັນໃຫ້ແບບນີ້ເນາະ. ສຳລັບຕົວນີ້ຈະເປັນທີ່ວ່າ AX ຟາຕໍ່ເນາະ, ຕົວການເທີນີ້ເນາະ, AX ຟາຕໍ່ເນາະ, ປະກອບໃໝ່ລ່າສຸດມື້ເຊົ້ານີ້ເນາະ. ຟາຕໍ່ກັບ ອັນນ່າ MC ນີ້ ນ້ຳໜັກຈະສ່ຳກັນເນາະ ຕົວນີ້ນະ. ຖ້າວ່າຟາຕໍ່ນີ້ມັນໃສ່ລາງ 40 ນິ້ວນີ້ ຖືວ່າ 2 ໂລປາຍ ຂ້າພະເຈົ້າປະກອບໄດ້ເນາະ. 16 ນິ້ວເນາະ, ລາງ 16 ນິ້ວ 40 ຊັງຕີແມັດເນາະ, ຂ້າພະເຈົ້າປະກອບໄດ້ 2 ໂລປາຍເນາະ. ແຕ່ຕ້ອງໄດ້ເອົາຟຣີ 12 ເນາະ, ລາງນີ້ເນາະ, ໜ່ວຍຟຣີ 16 ເນາະ. ປະມານນີ້ແຫຼະເນາະ ຟາຕໍ່ເນາະ. AX ຟາຕໍ່ນີ້ ຂໍ້ດີຂອງມັນນີ້ ໜຶ່ງ ເວລາທີ່ວ່າໃສ່ຫ້ອງລົມເສີມຕົວນີ້ມັນຈະໃຫຍ່ເນາະ, ໃຫຍ່ກວ່າຂອງ MC ເນາະ. ມັນຈະແຮງເນາະ ຟາຕໍ່ນີ້ ເໝາະສົມກັບ ອັນນ່າ ເບີ 2 ເບີ 3 ເນາະ, ໃຊ້ເບີ 2 ເບີ 3 ເນາະ. ສຳລັບ MC ນີ້ເບີ 1 ເບີ 2 ໃຊ້ໄດ້ໝົດເນາະ. ຖ້າວ່າຢາກໄດ້ເບີ 1 ນີ້ ຕົວນີ້ເຮົາຕ້ອງໄດ້ບລັອກເບົາເນາະ, ບລັອກເບົາບ່ອນນີ້ນະ, ບ່ອນນີ້ບໍ່ແນະນຳໃຫ້ປີ້ນແບບນີ້ເນາະ. ຖ້າກໍລະນີປີ້ນແບບນີ້ນີ້ ມັນຈະປ່ຽນ FPS ເນາະ. ສຳລັບຟາຕໍ່ນີ້ເນາະ ຜູ້ໃດຢາກໄດ້ແບບໃດ FPS ຫຼືວ່າຄວາມໄວລຸກປະມານເທົ່າໃດ ຂ້າພະເຈົ້າຕັ້ງຕາມຄວາມຕ້ອງການຂອງລູກຄ້າເນາະ. ສຳລັບຟາຕໍ່ເນາະ, ຟາຕໍ່ນີ້ກໍເຂົ້າໃສ່ກ່ອນຄືກັນເນາະ. ລໍຊໍຂໍ້ນີ້ ລໍຊໍຈະເປັນລໍຊໍປຽໂນເນາະ, ຮັບປະກັນໃຫ້ 1 ປີຄືກັນເນາະ. ທ້າຍນີ້ກໍສາມາດໂທເຂົ້າໂທອອກໄດ້ເນາະ. ເຫັນບໍ່? ເວລາໂທນີ້ມັນຈະຊ້ຳແບບນີ້ເນາະ, ປະມານນີ້ເລີຍເນາະ. ຟາຕໍ່ເນາະ, ຟາຕໍ່ນີ້ຂໍ້ເສຍຂອງມັນນີ້ ມັນຈະບໍ່ຄືຕາຕິໂກ້ເນາະ. ແປວ່າຫຍັງ? ເພາະວ່າຫຍັງ? ຟາຕໍ່ຕົວນີ້ນີ້ ມັນຈະບໍ່ໄດ້ອັດໄລ່ຄື ອັນນ່າ ຕາຕິໂກ້ເດີ. ຕົວນີ້ເນາະ ສາມາດອັດໄດ້ເຖິງ 2500 APM ເນາະ. ຄັນກາຍໜ້ານີ້ນີ້ອັດບໍ່ໄດ້ເລີຍເນາະ. ປະມານນີ້ເນາະ, ຄັນກາຍໜ້ານີ້ມັນຈະແຕກເນາະ, ເຟສຕົວນີ້ເນາະ ບໍ່ແນະນຳໃຫ້ອັດຫຼາຍເນາະ. 2500 APM ນີ້ດີວ່າແຕກເລີຍເນາະ, ຄັນກາຍກວ່ານັ້ນນີ້ເນາະ ບໍ່ໃຫ້ອັດເກີນເນາະ, ເພາະວ່າເຮົາໄປໃຊ້ເປັນໄລຍະຍາວນີ້ ຢ້ານມັນຈະແຕກເນາະ. ໃຫ້ອັດປະມານ 2000 ອັນນ່າ 2400 2000 ລົງມາສັ້ນໆ 2500 ລົງມາສັ້ນໆເນາະ, ບໍ່ໃຫ້ອັດຫຼາຍຂຶ້ນໄປເນາະ. ກໍລະນີເວລາເຮົາອັດຫຼາຍຂຶ້ນໄປນີ້ ປຶກອັດໂຫຼດນີ້ ເວລາເຮົາໄປຕັດເດັກອີ່ຫຍັງຕ່າງໆນີ້ ລົມມັນຈະຂຶ້ນແບບອອໂຕ້ເອງເນາະ. ລົມມັນຈະຂຶ້ນແບບອອໂຕ້ເນາະ ສຳລັບປຶກອັດໂຫຼດນີ້ເນາະ. ທ່ານໃດສົນໃຈລຸ້ນໃດເນາະ ສາມາດອິນບັອກຫາໄດ້ເນາະ. ສຳລັບສອງລຸ້ນນີ້ມີເຄື່ອງມີພ້ອມສົ່ງເນາະ ທົ່ວປະເທດລາວເນາະ. ມັນຈະມີ AMC ເຄນ 2 ຕາຕິໂກ້ເນາະ ຟາຕໍ່ເນາະ ທອບເອເນາະ ປັດຈຸບັນນີ້ເຕີມິນາຕໍເນາະ ມີເຄື່ອງພ້ອມສົ່ງຄືກັນເນາະ. ສຳລັບລາງນີ້ຈະເປັນລາງຂອງຂ້າພະເຈົ້າເນາະ. ເຫັນບໍ່? ມັນຈະຢູ່ແບບນີ້ PCB R3 ນີ້ມັນຈະຢູ່ຊື່ໃນນີ້ເນາະ. ເຫັນບໍ່? ລາງ LT ແລ້ວຕົວນີ້ນະ ເຫັນບໍ່? ມັນຈະມີຊື່ LT ນີ້ LT ເນາະ. ຊື່ຂອງຂ້າພະເຈົ້າລະມັນຈະມີ ອັນນ່າ ມັນຈະມີເບີໂທຂອງຂ້າພະເຈົ້າເນາະ 709 ເຫັນບໍ່? ອອກແບບເອງ 100% ເນາະ. ບໍ່ມີຜູ້ໃດກັອບປີ້ໄດ້ ມັນຈະມີຊື່ແລະ ເບີໂທເນາະ. ດຽວຂ້າພະເຈົ້າຊິເຊັກໃຫ້ເບິ່ງເນາະ. ອັນນີ້ມັນຈະມີນ້ຳມັນເນາະ ເຫັນບໍ່? ບໍ່ມີຜູ້ໃດກັອບປີ້ໄດ້. ດຽວຂ້າພະເຈົ້າຊິໃຫ້ເບິ່ງກຽວເນາະ ວ່າມັນເປັນແນວໃດເນາະ ກຽວເນາະ. ອັນນີ້ຍັງບໍ່ທັນໄດ້ອະນາໄມຫຍັງເນາະ ເຫັນບໍ່? ກຽວແບບນີ້ເລີຍເນາະ. ຈະເປັນກຽວນ້ອຍເນາະ ແບບນີ້ເນາະ ມັນຈະໄດ້ມາດຕະຖານເນາະ. ນ້ອຍມັນຈະຕຶງເນາະ. ປະມານນີ້ແຫຼະເນາະ ສຳລັບທີ່ວ່າ MC ຫຼືວ່າຝາຕໍ່ຫຍັງຕ່າງໆ ສາມາດອິນບັອກຫາໄດ້ເນາະ. ວິດີໂອນີ້ກໍຈົບພຽງເທົ່ານີ້ເນາະ. ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ. ຂໍຂອບໃຈເນາະ.